Party Rock is in the house tonight. Everybody just have a good time. Yeah. And we gon' make you lose your mind. Everybody just have a good time. Hey. Party Rock is in the house tonight. ໂອເຄ ສະບາຍດີ. Hello, ຂ້ອຍຊື່ Nathan. Welcome to DIC Laotian to English free online courses. ວັນນີ້ພວກເຮົາຈະເວົ້າເຖິງການປະເມີນຜົນພາສາອັງກິດ. ຂ້ອຍກຽມຫ້າຄຳຖາມທີ່ທຸກຄົນຕ້ອງຖາມຕົວເອງ. ຄຳຖາມໜຶ່ງ, ເປັນຫຍັງເຈົ້າຈຶ່ງຢາກຮຽນພາສາອັງກິດ? ຄຳຖາມທີສອງ, ເຈົ້າຈະໃຊ້ພາສາອັງກິດແນວໃດ? ຄຳຖາມທີສາມ, ຄວາມຮັບຮູ້ໃນພາສາລາວ. ສີ່, ຄວາມຮັບຮູ້ ແລະ ຄວາມອ່ອນແອໃນພາສາອັງກິດ. ແລະ ຄຳຖາມສຸດທ້າຍ, ເຈົ້າມີຈັກຊົ່ວໂມງແທ້ໆເພື່ອຮຽນພາສາອັງກິດ? ໂອເຄ ເຮົາຈະເລີ່ມກັບຄຳຖາມທີໜຶ່ງ. ຄຳຖາມໜຶ່ງ, ເປັນຫຍັງເຈົ້າຈຶ່ງຢາກຮຽນພາສາອັງກິດ? ວັນນີ້ຂ້ອຍຢາກປຽບທຽບການຮຽນພາສາກັບການເດີນທາງ. ເມື່ອພວກເຮົາກຽມການເດີນທາງ, ທຸກຄົນຈະເລືອກວ່າຈະໃຊ້ຈັກມື້, ຈະໃຊ້ເງິນເທົ່າໃດ, ພວກເຮົາຈະໄປໃສ, ຫຼາຍສິ່ງຫຼາຍຢ່າງ. ທຸກຄົນຈະແຜນກ່ອນວ່າຈະເຮັດຫຍັງ, ຈະໄປໃສ, ຫຼາຍສິ່ງຫຼາຍຢ່າງ, ແມ່ນບໍ່? ສະນັ້ນ ກັບການຮຽນພາສາ, ພວກເຮົາຕ້ອງຮູ້ວ່າເປັນຫຍັງເຈົ້າຈຶ່ງຢາກຮຽນພາສາອັງກິດ. ໂອເຄ, ຫຼາຍຄົນອາດຈະສຶກສາພາສາເພື່ອຈະໄປຮຽນຕ່າງປະເທດ. ຂ້ອຍຢາກຮຽນຕ່າງປະເທດ, ນັ້ນຂ້ອຍຈະສຶກສາຫຼາຍສິ່ງຫຼາຍຢ່າງໃນພາສາອັງກິດ. ຂ້ອຍຈະມີເປົ້າໝາຍໄປຮຽນຕ່າງປະເທດ ຫຼື ກຽມສອບ. ມີການຮຽນ, ແຕ່ອີກຄົນໜຶ່ງຮຽນຈົບແລ້ວ, ສະນັ້ນຄົນນັ້ນຢາກຮຽນພາສາເພື່ອໄປທ່ຽວໄປຕ່າງປະເທດເສີຍໆ, ແລະ ເວົ້າກັບຝຣັ່ງແມ່ນວ່າ vacation. ຄົນນັ້ນຢາກ vacation. ບໍ່ມີຫຍັງພິເສດ, ແຕ່ຢາກໄປຕ່າງປະເທດ ແລະ ຮູ້ຈັກຄົນອື່ນໆ. ຫຼື ອາດຈະມີອີກຄົນໜຶ່ງຈະຮຽນພາສາເພື່ອກ້າວໜ້າໃນການເຮັດວຽກ ຫຼື ອີກ 2 ປີ ອາຊຽນຈະເປີດແມ່ນບໍ່? ສະນັ້ນທຸກຄົນຕ້ອງຮູ້ວິທີເວົ້າພາສາອັງກິດເປັນ. ສະນັ້ນຄົນເຫຼົ່ານັ້ນຈະສຶກສາພາສາເພື່ອເຮັດວຽກ. ສະນັ້ນ ຫຼັງຈາກພວກເຮົາຮູ້ວ່າເປັນຫຍັງເຮົາຈຶ່ງຢາກຮຽນພາສາອັງກິດ, ເຮົາສາມາດຄິດເຖິງຄຳຖາມທີສອງ, ພວກເຮົາຈະໃຊ້ພາສາອັງກິດແນວໃດ? ແນວໃດ? ເຈົ້າຈະໃຊ້ພາສາອັງກິດແນວໃດ? ຂ້ອຍຢາກເນັ້ນເຖິງສອງອັນ, ເລີ່ມກັບ passive, passive ມີຄວາມໝາຍວ່າ ມີຄວາມເຂົ້າໃຈໃນພາສາອັງກິດ. ຖ້າຂ້ອຍຈະອ່ານ ຫຼື ຖ້າຂ້ອຍຈະຟັງ, ຂ້ອຍຈະມີຄວາມເຂົ້າໃຈ ເພາະວ່າມີຂໍ້ມູນເຂົ້າສະໝອງຂອງຂ້ອຍ ແມ່ນບໍ່? ຟັງ ຫຼື ອ່ານ. ສະນັ້ນ ນີ້ຄື passive ຫຼື understanding ຄວາມເຂົ້າໃຈ. ຈະມີຄວາມເຂົ້າໃຈໂດຍການອ່ານ ຫຼື ການຟັງ listening and reading. ໂອເຄ ຫຼື ເຈົ້າຈະໃຊ້ພາສາອັງກິດ actively, actively ບໍ່ແມ່ນຈະເວົ້າ, ຈະຂຽນ, ເຮັດໃຫ້ຄົນອື່ນເຂົ້າໃຈເຈົ້າ. So active ເຮັດໃຫ້ຄົນອື່ນເຂົ້າໃຈເຈົ້າ. ເຮັດໃຫ້ຄົນອື່ນເຂົ້າໃຈເຈົ້າໂດຍການເວົ້າ speaking, speaking or writing or texting, talking on the phone, typing. ໂອເຄ. ນັ້ນຖ້າຂ້ອຍຢາກຮຽນພາສາອັງກິດສຳລັບການໄປທ່ຽວ, ຂ້ອຍອາດຈະເນັ້ນເຖິງ passive ມັນເຂົ້າໃຈສິ່ງທີ່ຄົນອື່ນເວົ້າໂດຍການອ່ານ, ການຟັງ. ແຕ່ຖ້າຂ້ອຍຈະເຮັດວຽກຕ່າງປະເທດ ແລະ ຈະມີການປະຊຸມ, ຂ້ອຍຈະເປັນຜູ້ເວົ້າ, ຂ້ອຍຕ້ອງຝຶກ active ເພາະວ່າຂ້ອຍຈະເປັນຜູ້ເວົ້າ, ຂ້ອຍຕ້ອງຝຶກເຮັດໃຫ້ຄົນອື່ນເຂົ້າໃຈຂ້ອຍ. ສະນັ້ນ ເປັນ ມັນສຳຄັນຫຼາຍ. ຫຼັງຈາກພວກເຂົາຮູ້ເປັນຫຍັງເຈົ້າຈຶ່ງຢາກຮຽນພາສາອັງກິດ ແລະ ພວກເຂົາຈະໃຊ້ພາສາອັງກິດແນວໃດ, ພວກເຂົາສາມາດເນັ້ນເຖິງຄວາມຮັບຮູ້ໃນພາສາລາວ, ຄວາມຮັບຮູ້ຂອງເຈົ້າ ແລະ ຂອງຂ້ອຍເປັນຫຍັງ. ຄວາມຮັບຮູ້ໃນພາສາລາວເປັນຫຍັງ? ຄຳຖາມນີ້ບໍ່ກ່ຽວພາສາອັງກິດເລີຍ, ແຕ່ຈະຊ່ວຍເຮົາຮູ້ວິທີເຮົາສາມາດຮຽນພາສາອັງກິດໄວຂຶ້ນ. ນັ້ນ ຄວາມຮັບຮູ້ໃນພາສາລາວ, ຖ້າເຮົາຈະຄິດເຖິງສາວອາຍຸປະມານ 20 ປີ, ພວກເຂົາຈະມັກເຮັດຫຍັງ? ຄວາມຮັບຮູ້ຂອງພວກເຂົາເປັນຫຍັງ? ອາດຈະສົນທະນາແບບນັ້ນແມ່ນບໍ່? ແມ່ນບໍ່? ໂທດ. ແຕ່ສຳລັບຄົນເຫຼົ່ານີ້, ຖ້າພວກເຂົາມັກເວົ້າໃນພາສາລາວ, ເມື່ອພວກເຂົາຮຽນພາສາອັງກິດ, ພວກເຂົາຈະຮຽນພາສາອັງກິດໄວໆ ຖ້າພວກເຂົາເນັ້ນເຖິງການເວົ້າ. ນັ້ນ ຖ້າຂ້ອຍບໍ່ມັກການເວົ້າ ແລະ ຂ້ອຍມັກການອ່ານ, ໂອ້ ໂອ້ ຖ້າຂ້ອຍມີຄວາມຮັບຮູ້ໃນການອ່ານພາສາລາວ, ວິທີດີທີ່ສຸດສຳລັບຂ້ອຍຈະຮຽນພາສາອັງກິດຄືການອ່ານ. ເພາະວ່າຈະຊ່ວຍສະໝອງເຈີໄດ້. ສະນັ້ນ ເມື່ອພວກເຂົາຮູ້ຄວາມຮັບຮູ້ໃນພາສາລາວ, ພວກເຂົາຈະມີຄວາມສາມາດຮຽນພາສາອັງກິດໄວໆ ຫຼື ໃນພາສາອັງກິດ ພວກເຂົາຈະມີ the ability to learn English faster, like this, the ability to learn English faster. ນັ້ນພວກເຂົາຕ້ອງຄິດເຖິງຄວາມຮັບຮູ້ໃນພາສາລາວ ເພື່ອຮູ້ວ່າວິທີພວກເຂົາຄວນສຶກສາພາສາອັງກິດ ຈະຊ່ວຍເຮົາຮູ້ ແລະ ຮຽນພາສາອັງກິດໄວໆ ເປັນສິ່ງທີ່ສຳຄັນຫຼາຍໆ. ຄຳຖາມຕໍ່ໄປ, ຄຳຖາມສີ່ Strengths and weaknesses in English. ຄວາມຮັບຮູ້ ແລະ ຄວາມອ່ອນແອໃນພາສາອັງກິດເປັນສຳຄັນແນວໃດ? ຖ້າພວກເຂົາຮູ້ຂ້ອຍເກັ່ງໃນການເວົ້າພາສາອັງກິດ, ຂ້ອຍຈະຮູ້ ຂ້ອຍສາມາດປັບປຸງການເວົ້າ ເພາະຂ້ອຍມັກເວົ້າ. ແຕ່ຖ້າຂ້ອຍບໍ່ມັກການອ່ານ, ຂ້ອຍອາດຈະຮູ້ວ່າຄວນຝຶກການອ່ານ ເພື່ອຊ່ວຍທັງສອງກ້າວໜ້າ. ອັນນີ້ມັນສຳຄັນຫຼາຍ, ແຕ່ ສຳຄັນຫຼາຍ. ໂອເຄ, ນັ້ນຄວາມຮັບຮູ້ ແລະ ຄວາມອ່ອນແອ. ຖ້າຂ້ອຍມັກໄວຍາກອນ ແຕ່ບໍ່ມັກການເວົ້າ, ຂ້ອຍຈະຝຶກການເວົ້າ ແລະ ເມື່ອຂ້ອຍຝຶກການເວົ້າ ຈະຊ່ວຍຂ້ອຍ ເອົາໃໝ່. Strengths and weaknesses in English. Strengths ຄວາມຮັບຮູ້, ຄວາມຮັບຮູ້ ແລະ ຄວາມອ່ອນແອໃນພາສາອັງກິດ. ສະນັ້ນ ຖ້າຂ້ອຍມັກເວົ້າ ເວົ້າ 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 ແຕ່ບໍ່ມັກອ່ານ, ຂ້ອຍຈະຮູ້ວ່າຄວນເນັ້ນເຖິງການອ່ານເພື່ອຊ່ວຍ ແລະ ເມື່ອຂ້ອຍຝຶກອ່ານ, ການເວົ້າຈະປັບປຸງນຳກັນ. ສະນັ້ນ ເມື່ອພວກເຂົາຮູ້ວ່າມັກເຮັດຫຍັງ ແລະ ມີຄວາມອ່ອນແອຫຍັງ, ພວກເຂົາສາມາດປັບປຸງ. ແຕ່ຂ້ອຍມີຄຳແນະນຳສຳລັບທຸກໆຄົນທີ່ຝຶກໄວຍາກອນ grammar ໄວຍາກອນ, ຄຳສັບ vocabulary and ສຸດທ້າຍ ການສົນທະນາ. ເພາະວ່າສາມຢ່າງເຫຼົ່ານີ້ຈະຊ່ວຍເຮົາທຸກຄົນເກັ່ງຫຼາຍໃນການເວົ້າພາສາອັງກິດ ເປັນສຳຄັນຫຼາຍໆ. ສະນັ້ນທຸກຄົນຕ້ອງຝຶກໄວຍາກອນ, ຄຳສັບ ແລະ ການສົນທະນາ. ແຕ່ຖ້າບໍ່ຮູ້ສິ່ງເຫຼົ່ານີ້, ພວກເຈົ້າສາມາດເຂົ້າວິດີໂອຂອງລາວໄດ້. ຂອງວິດີໂອຂອງເຮົາ, ເຮົາມີໄວຍາກອນ, ຄຳສັບ, ການສົນທະນາ ຫຼາຍສິ່ງຫຼາຍຢ່າງ ແລະ ອາທິດລະສອງເທື່ອ, ສາມເທື່ອ, ພວກເຮົາຈະໂພສວິດີໂອໃໝ່. ສະນັ້ນ ພວກເຈົ້າສາມາດຮຽນສິ່ງເຫຼົ່ານີ້ໄດ້. ຝຶກ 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 ແລະ ຝຶກຄວາມອ່ອນແອ ແລະ ຄວາມຮັບຮູ້ ແລະ ໃນສຸດທ້າຍ ເຈົ້າສາມາດເວົ້າພາສາອັງກິດເປັນ. ແຕ່ພວກເຮົາຈະເວົ້າເຖິງຄຳຖາມສຸດທ້າຍ, ເພາະວ່າຄຳຖາມນີ້ອາດຈະເປັນສຳຄັນຫຼາຍທີ່ສຸດ. ຄຳຖາມຫ້າ, ເຈົ້າມີເວລາຈັກຊົ່ວໂມງແທ້ໆ ເພື່ອສຶກສາພາສາອັງກິດ? How much time do you really have? Do you really have? ແທ້ໆ ເຈົ້າມີຈັກຊົ່ວໂມງແທ້ໆ ເພື່ອສຶກສາພາສາອັງກິດ? ຄຳຖາມນີ້ອາດຈະເປັນສຳຄັນຫຼາຍທີ່ສຸດຈາກຄຳຖາມເຫຼົ່ານີ້, ເພາະວ່າຖ້າຂ້ອຍມີມື້ລະ 1 ຊົ່ວໂມງ ແຕ່ບໍ່ໄດ້ໃຊ້ 1 ຊົ່ວໂມງເພື່ອສຶກສາພາສາອັງກິດ, ຂ້ອຍຈະບໍ່ໄດ້ຮຽນຫຍັງ. ນັ້ນພວກເຮົາຕ້ອງຕັ້ງເປົ້າໝາຍເພື່ອຈະສຶກສາພາສາອັງກິດ. ຖ້າຂ້ອຍມີ ມື້ລະ 10 ນາທີ. ດີແລ້ວ. ຂຽນເປົ້າໝາຍນີ້, ຕັ້ງເປົ້າໝາຍແທ້ໆ. ຂ້ອຍມີ 10 ນາທີ. I have 10 minutes per day to learn English. ແລະ ຖ້າພວກເຈົ້າຈະຮັກສາຄຳສັນຍາເຫຼົ່ານີ້, ເຈົ້າຈະຮຽນພາສາອັງກິດໄວໆ, ຈະຊ່ວຍສະໝອງຮູ້ວ່າທຸກມື້ຂ້ອຍຈະສຶກສາ. ແຕ່ຖ້າເຈົ້າບໍ່ມີ 10 ນາທີ ແລະ ມີ 1 ຊົ່ວໂມງ, ຕັ້ງເປົ້າໝາຍນີ້, ຂ້ອຍຈະສຶກສາແທ້ໆ 1 ຊົ່ວໂມງທຸກມື້. ຖ້າພວກເຈົ້າຈະຕັ້ງເປົ້າໝາຍເຫຼົ່ານີ້, ເຈົ້າສາມາດຮຽນພາສາໄວໆ ແລະ ຂ້ອຍຢາກແບ່ງປັນສິ່ງໜຶ່ງ ເປັນເປົ້າໝາຍຂອງຂ້ອຍ. ໂອເຄ? ຢູ່ນີ້ ເຫັນບໍ່? ຂ້ອຍມີປຶ້ມນີ້, ປຶ້ມທຳມະດາ ແລະ ຂ້ອຍຂຽນເປົ້າໝາຍທຸກອາທິດ. ເຫັນບໍ່? ຂ້ອຍເຮັດຢ່າງນີ້ປະມານ 6 ເດືອນມາແລ້ວ. ເມື່ອຂ້ອຍຮຽນພາສາໄທ ແລະ ເມື່ອຂ້ອຍມາປະເທດລາວປະມານ 7 ອາທິດມາແລ້ວ, ຂ້ອຍເຮັດນີ້, ຂ້ອຍຢາກແບ່ງປັນ. Okay, look at my plan. Language study plan ເຫັນບໍ່? ໂອເຄ ແຜນເພື່ອສຶກສາພາສາ. ຂ້ອຍເຮັດທຸກມື້ ຈັນ ພຸດ ສຸກ ອັງຄານ ພະຫັດ ທຸກມື້ເລີຍ. ຂ້ອຍມີ SYL ມີຄວາມໝາຍ ວັນນີ້ຂ້ອຍຈະເວົ້າພາສາລາວແຄ່ນັ້ນ, ບໍ່ໄດ້ເວົ້າພາສາອັງກິດ. ມັນຍາກຫຼາຍ, ແຕ່ຂ້ອຍຮູ້ວ່າຈະຊ່ວຍແທ້ໆ ແລະ ຂ້ອຍຈະອ່ານປຶ້ມນີ້ ແລະ ວັນອັງຄານຂ້ອຍຈະຝຶກຄຳສັບ 15 ນາທີ ແລະ ການຂຽນ ແລະ ຕໍ່ໄປ ຕໍ່ໄປ ເຫັນບໍ່? ຂ້ອຍຈະເຮັດສິ່ງເຫຼົ່ານີ້ເພື່ອຮູ້ຂ້ອຍເຮັດຫຍັງ ແລະ ຂ້ອຍສາມາດປັບປຸງແນວໃດໃນພາສາອັງກິດ. ໂອເຄ, ສະນັ້ນຂ້ອຍແບ່ງປັນເປົ້າໝາຍ ແລະ ຂ້ອຍຢາກເວົ້າເຖິງສິ່ງສຸດທ້າຍກັບຄຳຖາມຫ້າ. ສົມມຸດຂ້ອຍຢາກຟ້ອນ, ຂ້ອຍຢາກຟ້ອນແມ່ນບໍ່? ສິ່ງແບບນັ້ນ ຂ້ອຍຕ້ອງຝຶກແມ່ນບໍ່? ຖ້າຂ້ອຍຝຶກອາທິດລະເທື່ອດຽວ ແຄ່ 10 ນາທີ, ຂ້ອຍຈະບໍ່ໄດ້ປັບປຸງແມ່ນບໍ່? ສະນັ້ນຂ້ອຍຕ້ອງເປົ້າໝາຍເພື່ອຈະຝຶກທຸກມື້ເລີຍ ແຄ່ 5 ນາທີກໍໄດ້. ແລະ ຖ້າຂ້ອຍຝຶກມື້ລະ 1 ຊົ່ວໂມງ ຂ້ອຍຈະເກັ່ງຫຼາຍ. Every day I'm shuffling. Shuffling, shuffling. ໂອ້ ໂອ້ ເກັ່ງຫຼາຍເນາະ ຂ້ອຍຝຶກ. ໂອເຄ ສະນັ້ນ ການປະເມີນຜົນພາສາອັງກິດ ຂ້ອຍຫວັງວ່າຈະຊ່ວຍທຸກຄົນ ແລະ ຖ້າມີຄຳຖາມ ເຈົ້າສາມາດຂຽນໃນ Facebook ຫຼື ໄປ YouTube ຂອງພວກເຂົາ. ພວກເຂົາມີ Facebook ແລະ YouTube ຂຽນ ແລະ ຖາມຄຳຖາມໄດ້ ຫຼື ຖ້າຢາກຮູ້ວິທີປັບປຸງພາສາອັງກິດ ຫຼື ຝຶກພາສາອັງກິດ ລໍປະມານ 2-3 ມື້ ແລະ ພວກເຂົາຈະໂພສວິດີໂອໃໝ່. ຂອບໃຈຫຼາຍໆທີ່ຮຽນກັບຂ້ອຍມື້ນີ້. ຂອບໃຈ.